ສະບາຍດີຈຸເຈົ້າ. ໃສ່ຖົງມືແລ້ວໆ ກຽມພ້ອມຈະມາປອກໝາກຂາມ ໝາກຂາມໃຫຍ່ໆແບບນີ້ນະ. ເຫັນແລ້ວກໍຢາກກິນ. ບາງຄົນນະ ເຂົາເຈົ້າຈະບໍ່ປອກ ແຕ່ເຂົາເຈົ້າຈະໄປລວກກັບນ້ຳຮ້ອນ. ແຕ່ວ່າຂ້ອຍຫັ້ນບໍ່ມັກເນາະ ຂ້ອຍມັກປອກແລ້ວກໍໄປແຊ່ກັບນ້ຳເກືອ. ເອົາມາລະຢາກນ້ຳລາຍແຕກ ປອກໄປນ້ຳລາຍແຕກໄປນຳ ອື່ນນ້ຳລາຍໄປນຳ. ສະໄໝແຕ່ກີ້ເນາະ ແຕ່ວ່າໂຕນີ້ຫັ້ນລະແມ່ນວ່າໄປຊື້ຢູ່ນຳວັດບ້ານຄວາຍແດງເນາະ ແລ້ວເຂົາຊື້ມາໃຫ້ກິນນະ. ເຂົາເຈົ້າຈະຂາຍເປັນພວງແບບນີ້ເນາະ ພວງໜຶ່ງຊິມີຫົກໜ່ວຍ ຫຼື ຫ້າໜ່ວຍລະ ເຂົາເຈົ້າຂາຍພວງລະ 10 ພັນ. ແຕ່ວ່າແມ່ຄ້າກໍໃຈດີເດີ ເອື້ອຍຂ້ອຍຊື້ໃຫ້ເນາະ ຊື້ເບິດປະມານ 50 ພັນ ຫ້າພວງ 50 ພັນ. ແລ້ວຂ້ອຍເລີຍວ່າ ແມ່ຄ້າຕື່ມໃຫ້ບໍ່ ລາວກໍເລີຍຕື່ມໃຫ້ພວງໜ້ອຍໜຶ່ງ ກໍໂອເຄຢູ່. ແມ່ຄ້າກໍໃຈດີ ໃຈດີ ຍິ້ມແຍ້ມ. ໄປວັດຄວາຍແດງເນາະ ມື້ວານນີ້ກໍໄປເຈີຫຼາຍອັນທີ່ແບບເຮົາບໍ່ເຄີຍໄດ້ເຈີ ເປັນແບບບ້ານໆຊີ້ນະ ແບບບ້ານນອກບ້ານນາເຮົານະ. ເຂົາເຈົ້າຂາຍອາຫານກໍແບບເປັນບ້ານໆເຮົາ. ໄປເຈີອັນຂະໜົມໃບບົວ ຂະໜົມໃບບົວນີ້ ຮູ້ສຶກວ່າຈະກິນຕອນອາຍຸ 11 12 ປີແຫຼະ. ແລ້ວກໍບໍ່ໄດ້ກິນມາດົນ ແລ້ວກໍຫາຊື້ໃສບໍ່ມີ ບໍ່ມີໃຜເຮັດຂະໜົມໃບບົວ ຈົນໄດ້ມາເຈີວານນີ້ ຖືວ່າແຊບແຮງເນາະ ຂະໜົມໃບບົວ. ແລ້ວບັດນີ້ ເວົ້າມານ້ຳລາຍແຕກ ຊິເລົ່າສະຕໍຣີໃຫ້ຟັງວ່າ ສະໄໝແຕ່ກີ້ເນາະ ມ.1 ມ.2 ຢູ່ໂຮງຮຽນແຫຼະມີຕົ້ນມະຂາມເນາະ ກາງໂຮງຮຽນແຫຼະ ບໍ່ເຮັດຫຍັງ ເຮົາເດັກນ້ອຍເນາະ ຕຳເກືອແລ້ວກໍ ເວົ້າມານ້ຳລາຍແຕກ ຕຳເກືອໃສ່ກະທຽມ ບັກເຜັດແຫ້ງຊີ້ ແລ້ວກະລອດຮົ້ວ ລອດຮົ້ວໄປ ໄປຫາໝູ່ເນາະ. ຫົນທາງໃຫຍ່ມີກໍບໍ່ໄປ ມັນບໍ່ມ່ວນເດ້ ຕ້ອງໄດ້ໄປຫາໝູ່ ແລ້ວກະເອົາໄປກິນກັບໝາກຂາມຢູ່ໂຮງຮຽນ. ກິນແລ້ວຄືວ່າແຊບ ແຊບວ່າສູ່ເຈົ້າເອີຍ. ມັນແຊບເດ້ ເອົາໄປກິນແບບສົດໆ. ແຕ່ກີ້ກິນຫຍັງກໍແຊບສູ່ເຈົ້າ. ເອົາມາແລ້ວກໍໄດ້ອາຫານບ້ານໆເຮົາ ທຳມະຊາດ. ແຕ່ກໍບໍ່ເຄີຍເຫັນໝາກຂາມທີ່ໃຫຍ່ຂະໜາດນີ້ມາກ່ອນ ຕັ້ງແຕ່ເກີດມາ. ອັນນີ້ຂ້ອຍກໍຄິດວ່າຊິປອກແລ້ວກໍຈະໄປດອງ. ຜູ້ໜຶ່ງກິນ ເຂົາເຈົ້າຂາຍບໍ່ແມ່ນອັນ ເອ ດຽວກ່ອນ ຂ້ອຍເຄີຍຊື້ເນາະ ປີກາຍນີ້ບໍ ຂ້ອຍເຄີຍຊື້ 10 ພັນໄດ໋ໜ່ວຍນະ ຢູ່ອັນລໍກະລິງ ບຸນທາດຫຼວງ ບຸນທາດຫຼວງນີ້ແຫຼະ ແມ່ນລະ ເຂົາເຈົ້າຂາຍໜ່ວຍລະ 10 ພັນນີ້ແຫຼະ. ເພື່ອແຊບເອົາແທ້ເອົາວ່າ ເຈົ້າເອີຍ ເບິ່ງແມ່ ແລ້ວລະ ປອກແລ້ວລະ. ຕາຍ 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 ຖືວ່າເປັນໂຊກດີທີ່ສຸດທີ່ໄດ້ເຈີໝາກຂາມໃຫຍ່ແບບນີ້ ເພາະວ່າຕອນໜຶ່ງຂ້ອຍໄປຕະຫຼາດເຊົ້າປີກາຍນີ້ກໍ ມັນກໍເປັນໝາກຂາມໃຫຍ່ຊີ້ແຫຼະ ແມ່ປ້າຜູ້ນັ້ນຫັ້ນນະ. ຂ້ອຍລະຍ່າງລົງມາຈາກຊັ້ນສອງເນາະ ຂ້ອຍລະເຫັນ ຂ້ອຍລະ ເປັນຕາແຊບແທ້ໝາກຂາມ. ກໍຍ່າງເລາະຊອກຊື້ໝາກຂາມຫັ້ນລະວ່າຊັ້ນຊະ ແລ້ວໄປເຫັນຢູ່ເປົາລາວເນາະ ເປົາຢາງໃສໆລາວປະມານ 20,000 ນີ້ຕິບໍ. ຂ້ອຍເລີຍວ່າ ປ້າ ໝາກຂາມນີ້ຂາຍບໍ່? ລາວລະເບິ່ງ ຂ້ອຍແນມເບິ່ງໜ້າລາວ ລາວກໍແນມເບິ່ງໜ້າຂ້ອຍເນາະ ລາວກໍເຮັດຫວງໆ ຄ້າຍໆເໝືອນວ່າລາວຢ້ານຂ້ອຍໄປຍາດເອົາໝາກຂາມລາວ. ແລ້ວບັດນີ້ອັນ ຈັ່ງຊີ້ເນາະ ແລ້ວລາວລະຕອບຂ້ອຍວ່າ ບໍ່ ແມ່ບໍ່ຂາຍ. ຂ້ອຍລະວ່າ ເອີວະ ແມ່ຊິເອົາໄວ້ເຮັດດອງ ລາວລະວ່າຈັ່ງຊີ້. ເອີ ໂດຍໆ ຄັນຊັ້ນບໍ່ເປັນຫຍັງ ຂ້ອຍກໍວ່າຊີ້ເນາະ. ກໍເລີຍບໍ່ໄດ້ໝາກຂາມຊ້ຳ ກໍເລີຍບໍ່ໄດ້ກິນໝາກຂາມມື້ນັ້ນເນາະ ຈົນເທົ່າມື້ນີ້ໄດ້ເຫັນ ກໍໂອເຄ ດີໃຈຫຼາຍ ຄວາມດີໃຈ ມີຄວາມດີໃຈແຮງ. ເຮັດເອງກິນເອງ ນີ້ແຫຼະຄືຄວາມສຸກ ຄວາມສຸກຂອງນ້ອງຍິງ. ໂອເຄທຸກຄົນ ຂ້ອຍຈະໄປເຮັດໃຫ້ມັນແລ້ວ ແລ້ວກະຈະດອງໄວ້ກິນ ມື້ອື່ນກໍໜ້າຈະກິນໄດ້ຕິເນາະ. ຈັ່ງໃດກໍຂອບໃຈເບິດທຸກຜູ້ທຸກຄົນເດີ ທີ່ມາເບິ່ງຄລິບວິດີໂອຂອງຂ້ອຍ. ຂອບໃຈຫຼາຍໆທີ່ເບິ່ງຂ້ອຍຈົນຈົບ. ບາງຄົນກໍອາດຈະເບິ່ງບໍ່ຈົບ ກໍບໍ່ເປັນຫຍັງ ກໍຂອບໃຈທີ່ເຂົ້າມາເບິ່ງ ຄອມເມັນ ແລ້ວກໍກົດໄລເນາະ. ຂອບໃຈຫຼາຍໆ. ໄປກ່ອນລະ ບາຍບາຍ.